ນີ້ກໍ ໂອ້ຍ ຫຼໍ່ບາດໃຈແຮງເນາະພີ່ນ້ອງ ແບບວ່າໜ້າຕາຫຼໍ່ເຫຼົາ ແບບວ່າມາສະແດງຄອນເສີດຢູ່ລາວກໍເປັນກັນເອງແຮງເນາະພີ່ນ້ອງເນາະ ແບບບໍ່ຖືໂຕຫັ້ນນະ ແບບມີແຕ່ມິດຕະພາບທີ່ດີຕໍ່ກັນ ເວົ້າງ່າຍໆ ໄທກັບລາວຫັ້ນນະ ສະຫຼາດ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີ ສະຫວັດດີຕອນເຊົ້າໆເນາະພີ່ນ້ອງເນາະ ຕອນນີ້ກໍເປັນເວລາ 6 ໂມງເຄິ່ງເນາະພີ່ນ້ອງ ສາວຫຼ້າກໍຕື່ນແຕ່ເຊົ້າເລີຍມື້ນີ້. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະມີເລື່ອງລາວຂອງໄທລາວມາຝາກພີ່ນ້ອງອີກແລ້ວເນາະພີ່ນ້ອງເນາະ. ບໍ່ແມ່ນຕັ້ງເວົ້ານະ ທຸກມື້ນີ້ເວົ້າກ່ຽວກັບໄທລາວນີ້ອິນໆເນາະ ໃຊ້ຄຳວ່າມິດຕະພາບທີ່ດີ ມິດແທ້ຄືໄທກັບລາວເນາະພີ່ນ້ອງເນາະ. ບໍ່ວ່າຊິຫັນໄປທາງໃດ ເລື່ອນຟີດທາງໃດ ກໍເຫັນແຕ່ຄວາມສາມັກຄີ ເຫັນແຕ່ມິດຕະພາບທີ່ດີລະຫວ່າງລາວກັບໄທເນາະພີ່ນ້ອງເນາະ. ມື້ກ່ອນສາວຫຼ້າກໍໄດ້ລົງຄລິບຂອງພີ່ກ້ອງຫ້ວຍໄລ່ລົງໄປເນາະ ເພິ່ນກໍມາຄອນເສີດຢູ່ທີ່ປາກເຊຂອງປະເທດລາວເນາະພີ່ນ້ອງເນາະ. ເພິ່ນກໍເວົ້າອອກໄປໃນຄລິບວ່າ ເພິ່ນນະເປັນເຊື້ອສາຍລາວເນາະ ນາມສະກຸນເພິ່ນກໍມາຈາກປາກເຊຫັ້ນນະພີ່ນ້ອງ. ແລ້ວກໍມີພີ່ນ້ອງ FC ຫຼາຍໆຄົນກໍມາຄອມເມັນວ່າ ໄທກັບລາວອະ ເຊື້ອສາຍອັນດຽວກັນ ສາຍເລືອດອັນດຽວກັນເນາະພີ່ນ້ອງເນາະ. ແລ້ວກໍຫຼາຍໆຄົນກໍມາຄອມເມັນໃຫ້ສາວຫຼ້າຟັງວ່າ ຜົມກໍເປັນຄົນລາວນະ ຜົມກໍເປັນຄົນເຊື້ອສາຍລາວ ປູ່ຍ່າຕາຍາຍ ບັນພະບຸລຸດຂອງຜົມຫາຍ້າຍມາຈາກປະເທດລາວເນາະ. ບາງຄົນກໍວ່າຢູ່ສະຫວັນນະເຂດ ບາງຄົນກໍວ່າຢູ່ເມືອງພີນ ບາງຄົນກໍວ່າຢູ່ແຂວງວຽງຈັນເນາະພີ່ນ້ອງ. ສາວຫຼ້າເຖິງເຊື່ອໂດຍສະໜິດໃຈເດ້ວ່າ ຄົນໄທນະຮັກຄົນລາວເນາະ ເພາະວ່າເຂົາເຈົ້າຫາມີເຊື້ອສາຍບັນພະບຸລຸດເປັນຄົນລາວເນາະພີ່ນ້ອງເນາະ. ສາວຫຼ້າເຖິງເຊື່ອວ່າເວລາລາວມີບັນຫາ ເວລາລາວເກີດອຸທົກກະໄພ ຄົນໄທຊິເປັນປະເທດແລກທີ່ຍື່ນມືເຂົ້າມາຊ່ວຍຄົນລາວເນາະພີ່ນ້ອງ. ກໍເພາະວ່າເຮົາສາຍເລືອດດຽວກັນເນາະພີ່ນ້ອງເນາະ. ຍ້ອນແບບນີ້ແຫຼະ ສາວຫຼ້າເຖິງຢາກນຳສະເໜີແຕ່ເລື່ອງລາວດີໆກ່ຽວກັບໄທລາວຫັ້ນນະ ເພື່ອຢາກໃຫ້ສານສຳພັນແບບນີ້ຕໍ່ໄປເນາະພີ່ນ້ອງ. ໄຟສາວຫຼ້າກໍແມ່ມັກແມ່ມັກເນາະພີ່ນ້ອງ ດຽວສາວຫຼ້າໄປປິດກ່ອນ. ໂອເຄພີ່ນ້ອງ ໄຟຫຼອດປຸ້ມເນາະ ເວລານັ້ນມັນຊິຂະຍິບຫັ້ນນະ ແມ່ໆແມ່ໆ ສາວຫຼ້າກໍເລີຍເປີດແຕ່ດອກໃຫຍ່ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄຳວ່າໄທລາວເນາະ ຕັດກັນບໍ່ຂາດ ຄືຢ່າງພີ່ນ້ອງໄທເວົ້າຫັ້ນແຫຼະ. ເວລາຄົນລາວມີບັນຫາ ຄົນລາວເກີດບັນຫາຫຍັງກໍຕາມ ຄົນໄທຊິເປັນປະເທດແລກທີ່ຄອຍຊ່ວຍເຫຼືອຄົນລາວເນາະ. ສາວຫຼ້າກໍເຊື່ອແບບນັ້ນເດ້ ແລ້ວກໍເຫັນແບບວ່າຕາມໂຊຊຽວຕ່າງໆຫັ້ນນະພີ່ນ້ອງ ແບບວ່າຄົນໄທເຂົາເຈົ້າ ຢິບຍື່ນໂອກາດໃຫ້ຄົນລາວຕະຫຼອດເວລາເນາະ ບໍ່ວ່າຊິເປັນການຊ່ວຍເຫຼືອ ບໍ່ວ່າຊິເປັນການໃຫ້ໂອກາດນັກຮ້ອງໄປເປັນສິນລະປິນຢູ່ຝັ່ງໄທ ໄປເປັນດາລາຢູ່ຝັ່ງໄທຫັ້ນນະພີ່ນ້ອງ. ແມ້ກະທັ່ງແຮງງານທີ່ເຂົ້າໄປເຮັດງານຢູ່ໄທ ກໍໄດ້ຮັບການຕ້ອນຮັບແບບເປັນກັນເອງຫັ້ນນະ ໃຫ້ໂອກາດກ່ອນຊາດອື່ນສະເໝີຫັ້ນນະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນປະເທດໄທຫຼາຍໆເນາະ ທີ່ໃຫ້ໂອກາດຄົນລາວ ແລ້ວກະເຫັນຄົນລາວເປັນຍາດມິດ ເຫັນຄົນລາວເປັນຍາດຕິພີ່ນ້ອງ ເຫັນຄົນລາວເປັນລູກເປັນຫຼານເນາະພີ່ນ້ອງເນາະ. ເວົ້າແລ້ວແລ້ວກະຊຶ້ງນ້ຳໃຈຫັ້ນນະພີ່ນ້ອງ ແບບບອກບໍ່ຖືກເນາະ ແບບວ່າສາວຫຼ້າຄິດວ່າເຮົາອະເປັນຍາດກັນຕັ້ງແຕ່ກຳເນີດເນາະ ຄືຢ່າງພີ່ນ້ອງ FC ເວົ້າຫັ້ນແຫຼະ ເຮົາເປັນຍາດພີ່ນ້ອງກັນຫັ້ນນະ. ຢາກໄດ້ຍິນຄຳນີ້ໄປດົນໆເນາະ ເຮົາໄດ້ຍິນຄຳນີ້ແລ້ວບອກເລີຍວ່າ ອົບອຸ່ນຫົວໃຈເດ້. ສາວຫຼ້າກໍແບບມີຄວາມຄິດວ່າ ພີ່ນ້ອງຝັ່ງຊ້າຍເປັນພີ່ນ້ອງຂອງເຮົາ ເປັນຍາດພີ່ນ້ອງ ເປັນມິດສະຫາຍທີ່ດີຫັ້ນນະ ສາມາດແບບໃຫ້ການສະໜັບສະໜູນເຊິ່ງກັນແລະກັນໄດ້ຕະຫຼອດເວລາ ໂດຍທີ່ບໍ່ຕ້ອງມີແບບວ່າຂໍ້ແມ້ຫັ້ນນະ ເພາະວ່າການເວົ້າການຈາພາສາເຮົາກໍໃກ້ຄຽງກັນທຸກຢ່າງເນາະພີ່ນ້ອງເນາະ. ຄືຢ່າງທຸກມື້ນີ້ຫັ້ນນະພີ່ນ້ອງ ເປັນອີກຢ່າງໜຶ່ງທີ່ກາຣັນຕີໄດ້ເລີຍວ່າຄົນລາວນະ ຮັກປະເທດໄທ ຮັກຄົນໄທເນາະ ມັກທຸກສິ່ງທຸກຢ່າງທີ່ເປັນຂອງໄທ ບໍ່ວ່າຊິເປັນສິນຄ້າ ບໍ່ວ່າຊິເປັນນັກຮ້ອງ ດາລາ ສິນລະປິນ ຄົນລາວຊື່ນຊອບເນາະພີ່ນ້ອງເນາະ. ຄືຢ່າງລ່າສຸດກໍມີຄູເຕີຍ ອະພິວັດ ກະມາສະແດງຄອນເສີດຢູ່ປາກເຊອີກແລ້ວເນາະພີ່ນ້ອງເນາະ. ພີ່ນ້ອງຊາວລາວກໍໃຫ້ການຕ້ອນຮັບແບບອົບອຸ່ນເນາະ ແບບວ່າເຂົາເຈົ້າແບບວ່າໄປເບິ່ງຄູເຕີຍຫຼາຍແຮງເນາະ ບໍ່ແພ້ພີ່ກ້ອງຫ້ວຍໄລ່ເລີຍນະພີ່ນ້ອງ. ແບບວ່າເຮົາເຫັນຄວາມສຳພັນທີ່ດີແບບນີ້ເຊິ່ງກັນແລະກັນຫັ້ນນະ ສາວຫຼ້າບອກເລີຍນະວ່າສາວຫຼ້າໂຄດມີຄວາມສຸກເນາະ. ສາວຫຼ້າກໍມີຄລິບມາໃຫ້ພີ່ນ້ອງເບິ່ງເນາະ. ຄືຢ່າງພີ່ກ້ອງຫ້ວຍໄລ່ກະມາອີກແລ້ວເນາະພີ່ນ້ອງ ໄປຫວ່າງວັນທີ 5 ມາຫວ່າງວັນທີ 5 ກໍກັບໄປເນາະ ລ່າສຸດວັນທີ 8 ມາອີກແລ້ວເນາະພີ່ນ້ອງ. ແບບວ່າເຮົາແບບວ່າມີສານສຳພັນທີ່ດີຕໍ່ກັນແບບນີ້ຫັ້ນນະ ມັນເປັນສິ່ງທີ່ດີເດ້ພີ່ນ້ອງ ແບບເຮັດໃຫ້ປະເທດອື່ນແບບວ່າສະອອນເລີຍນະ ແບບໄທກັບລາວ ແບບວ່າໄປມາຫາສູ່ກັນແບບສະດວກສະບາຍ ແຖມມີມິດຕະພາບທີ່ດີຕໍ່ກັນຫັ້ນນະ. ປະຊາຊົນກໍອັດທະຍາໄສດີເນາະ ຕ້ອນຮັບເຊິ່ງກັນແລະກັນຫັ້ນນະ ບອກເລີຍວ່າຫາຍາກເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄູ່ເຕີຍເພິ່ນຮ້ອງເພງກັນເນາະພີ່ນ້ອງເນາະ. ອ່ະ give me five. ຂໍລອງຕາມຈັງຫວະນີ້ເບິ່ງເດີພີ່ນ້ອງຈ້າ. ປາດໂທ້ ຕຽມຕົວ ຕຽມຕົວເດີ. ປາດໂທ້ ເອົ້າ ເອົ້າ ເຢ ເຢ ໂອ້ໂຫ. ນີ້ແຫຼະພີ່ນ້ອງ ສິນລະປິນດາລາໄທ ຄົນລາວຊື່ນຊອບເນາະ ແລ້ວກໍບອກເລີຍວ່າ ເຂົາເຈົ້າຮູ້ດາລາສິນລະປິນຄົນໄທເກືອບທຸກຄົນເນາະ ແລ້ວກໍຊື່ນຊອບ ແລ້ວກໍຮັກໃນຕົວສິນລະປິນຂອງຄົນໄທເນາະພີ່ນ້ອງ. ບອກເລີຍ ຄືຢ່າງຄູເຕີຍນີ້ກໍ ໂອ້ຍ ຫຼໍ່ບາດໃຫຍ່ແຮງເນາະພີ່ນ້ອງ ແບບວ່າໜ້າຕາຫຼໍ່ເຫຼົາ ແບບວ່າມາສະແດງຄອນເສີດຢູ່ລາວກໍເປັນກັນເອງແຮງເນາະພີ່ນ້ອງເນາະ ແບບບໍ່ຖືໂຕຫັ້ນນະ ແບບມີແຕ່ມິດຕະພາບທີ່ດີຕໍ່ກັນ ເວົ້າງ່າຍໆ ໄທກັບລາວຫັ້ນນະ. ສາວຫຼ້າກໍຢາກເຫັນໄທກັບລາວເປັນແບບນີ້ຕະຫຼອດໄປເນາະພີ່ນ້ອງເນາະ ແບບວ່າຊ່ວຍເຫຼືອເກື້ອກູນເຊິ່ງກັນແລະກັນຫັ້ນນະ ແບບວ່າມັນເປັນສິ່ງທີ່ດີເດ້ ເຫັນແລ້ວເປັນຕາຮັກເປັນຕາແພງເນາະພີ່ນ້ອງເນາະ. ຄືຢ່າງໂດຍສ່ວນຕົວຂອງສາວຫຼ້ານີ້ ເປັນຄົນທີ່ແບບຮັກປະເທດໄທຢູ່ແລ້ວ ຮັກຄົນໄທຢູ່ແລ້ວເນາະ ບອກຕາມຕົງນະວ່າເຫັນມິດຕະພາບທີ່ດີແບບນີ້ ແຮ່ງເຮັດໃຫ້ສາວຫຼ້າແບບອີ່ມອົກອີ່ມໃຈ ແຮ່ງເຮັດໃຫ້ເຮົາແບບມີຄວາມສຸກຫັ້ນນະ ເວົ້າຕາມຕົງເນາະ. ປະເທດລາວສາວຫຼ້າກໍຮັກເນາະ ເພາະວ່າເປັນປະເທດແລກທີ່ສາວຫຼ້າເກີດມາເນາະ ສ່ວນປະເທດໄທກໍເປັນປະເທດທີສອງທີ່ສາວຫຼ້າໄດ້ເຂົ້າໄປໃຊ້ຊີວິດ ແລ້ວກໍເຂົ້າໄປຫາເງິນຫາທອງເນາະ ເຂົ້າໄປຫາຄຸນນະພາບຊີວິດທີ່ດີຫັ້ນນະ ເຂົ້າໄປຫາປະສົບການ ແລ້ວກະມາພັດທະນາຊີວິດເຈົ້າຂອງຢູ່ບ້ານເກີດເນາະ. ໃນຄວາມຄິດຂອງສາວຫຼ້າບອກເລີຍນະວ່າ ສາວຫຼ້າຈຳເລື່ອງລາວດີໆຈາກຝັ່ງໄທມາໃຊ້ຢູ່ຝັ່ງລາວເນາະ ແລະມັນເຮັດໃຫ້ຊີວິດຂອງສາວຫຼ້ານີ້ແບບວ່າໄປໄດ້ດີຫັ້ນນະ ແບບບໍ່ສະດຸດຫັ້ນນະ ເພາະວ່າເຮົາຄິດກ່ອນເຮັດຫັ້ນນັ້ນເອງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍມີເລື່ອງລາວຊິມານຳສະເໜີເທົ່ານີ້ເນາະພີ່ນ້ອງ. ດຽວສາວຫຼ້າຊິຫາເລື່ອງລາວດີໆລະຫວ່າງໄທລາວມານຳສະເໜີໃໝ່ເນາະພີ່ນ້ອງເນາະ ເພາະວ່າສາວຫຼ້າຢາກເຫັນຄຳວ່າໄທລາວເປັນມິດແທ້ ຢາກເຫັນຄຳວ່າໄທລາວເປັນບ້ານພີ່ເມືອງນ້ອງ ແລ້ວກໍມີມິດຕະພາບທີ່ດີຕໍ່ກັນແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ໂອເຄ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ ສະຫວັດດີຄ່ະ.